ຖ້າຜູ້ບ່າວຊິຄຸຍນີ້ເຮັດຈັ່ງໃດ ບໍ່ມີໂທລະສັບນີ້? ຄືຜູ້ບ່າວຈະມາລົມຢູ່ເຮືອນນີ້ ມາລົມໄດ້ບໍ່? ເວລາກາງຄືນກໍມາໄດ້ບໍ່? ເບຍຂາຍທຸກຢ່າງເນາະ ຜູ້ໃດຢາກມາຊື້ ຫຼືວ່າຢາກມາກິນກະມາໄດ້ເນາະ. ຊື້ແລ້ວເພິ່ນກະຊິນັ່ງກິນນຳເລີຍເພິ່ນວ່າ ພ້ອມເມົາເນາະ. ເພິ່ນຍັງລ້າງມືລ້າງຕີນກ່ອນ. ໂອ້ຍ ເບິ່ງນ້ຳໂຄດເຢັນເລີຍເນາະ. ທຸກຄົນວ່າບໍ່? ສວຍກວ່າທຳມະຊາດກະຄົນພາໄປ. ບໍ່ເລິກປານໃດເນາະ ຈາລົງໄປອາບນ້ຳເບິ່ງ ທາງເຮືອນຈາລົງເນາະ. ໂອ້ໂຫ ເບິ່ງນະ ງູ ງູຫັ້ນ ເຈົ້າກະຢ້ານ. ຕອນນີ້ກະໄດ້ແວ່ມາກິນນ້ຳເນາະ ແຕ່ວ່າມີແຕ່ຮ້ານຄ້າເນາະ ບໍ່ມີແມ່ຄ້າຂາຍເນາະ ກະໄດ້ກິນຟຣີແລ້ວເນາະ. ໂອ້ ບໍ່ມີແມ່ຄ້າເລີຍ. ເຂົາເປີດລ້າໆເນາະ ຮ້ານນີ້ເປີດໃຫ້ກິນຟຣີບໍ່ຈັກ ບໍ່ເຫັນຄົນມາເລີຍ. ມາແຕ່ໄທບໍ່? ແບຣນໄທບໍ່? ແມ່ນຫວຽດນາມເນາະ. ບໍ່ມີແມ່ຄ້າເຮັດໃຫ້ກິນຟຣີບໍ່? ກິນຟຣີແຫຼະ ເນາະ. ທອງຄຳມັກແລ້ວ. ໂອ້ ໄດ້ຍິນສຽງທອງຄຳມາ. ກີ້ດຽວວ່າບໍ່ມີແມ່ຄ້າເດ້ ເຫັນແຕ່ຮ້ານຄ້າ ຊິໄດ້ກິນຟຣີແລ້ວ. ນີ້ແຫຼະ ໄດ້ຍິນສຽງມື້ນີ້ເລີຍມານະ. ເຈົ້າບໍ່ເອົາເງິນຫວາ? ເອົ້າ ເຈົ້າບໍ່ເອົາເງິນບໍ່? ຊິໄດ້ກິນຟຣີເດ້ນີ້. ຖາມກ່ອນ ສະບາຍດີ ສະບາຍດີນ້ອງມັກ. ມີຜູ້ສາວຈັກຄົນຢູ່ໃນບ້ານນີ້? ກະຫຼາຍຢູ່. ຫຼາຍຢູ່ບໍ່? ເຂົາໄປທາງໃດ? ຈັກແຫຼະ. ຜູ້ສາວຢູ່ຕິດຊາຍແດນຫວຽດນາມມີແຕ່ຄົນງາມເນາະ. ລອງເວົ້າພາສາຫວຽດໃຫ້ຟັງໜ່ອຍດູ ຈັກຄຳ ຈັກຄຳກໍໄດ້. ເວົ້າບໍ່ເປັນ. ໃຊ້ເບຍນະ ເກັດເທົ່າໃດເບຍນະ? ເຈົ້າຂາຍເກັດເທົ່າໃດ? ເກັດ 200,000. ເກັດ 200,000 ກີບ. ຂ້ອຍຊື້ແລ້ວເຈົ້າຊິກິນນຳບໍ່? ກິນນຳ. ອີ່ຫຼີບໍ່? ອີ່ຫຼີ. ໂອ້ ມາແລ້ວເນາະ ເພິ່ນໄປຮັບໝູ່ເພິ່ນເນາະ. ເອີຍ ທີມງານເພິ່ນມີແຕ່ຄົນງາມໃນບັດນີ້. ເຂົ້າມາ ເຂົ້າມາຜູ້ສາວ. ມາໜຶ່ງ ສະແດງວ່າເຈົ້າເປັນເອື້ອຍເນາະ. ເອົາຫວານໆແດ່ກັບຜູ້ສາວຫັ້ນ. ອັນນີ້ 18. ເວົ້າຊັ້ນ. ໂອ້ ໝູ່ຂອງສາວມັກກໍບໍ່ທຳມະດາເນາະ ມີແຕ່ຄົນງາມ. ງາມບໍ່? ຄືບໍ່ຖ່າຍຄລິບເພິ່ນນີ້. ໂອ້ ກິນສະຕິງອີກ. ມີຜູ້ບ່າວແລ້ວບໍ່ເຈົ້າກໍໄດ້? ບໍ່ມີ. ບໍ່ມີ. ໂສດແທ້ບໍ່? ເອີຍ ໂສດແທ້ບໍ່? ໂສດແທ້ບໍ່? ໂອ້ ເພິ່ນມີນ້ຳມັນຂາຍນຳເດີ. ຂາຍຈັ່ງໃດນ້ຳມັນນີ້? ຕຸກນີ້ 20,000. ເອີ ຕຸກນ້ອຍນີ້ 20,000. ໂອ້ ຖ້າເຕັມອັນນີ້ເດ ເຕັມຈອກໃຫຍ່ນີ້ເດ? ຂາຍເປັນຕຸກ. ຂາຍເປັນຕຸກບໍ່? ບໍ່ຂາຍໃນຈອກເນາະ. ອໍ ໃສ່ລົດເຈົ້າ ແລ້ວກໍເພິ່ນເປັນຄົນ ເອີ ໃສ່ລົດເຈົ້າ ໃສ່ລົດນ້ອງລະ. ໃສ່ກະຕຸກໃຫຍ່ແລ້ວນະ ສະບາຍ. ເອີ ມັນໄດ້ລາຄາ ມັນໄດ້ເນາະ. ແນະນຳຊື່ແດ່ນ້ອງໆ ນ້ອງຊື່ຫຍັງຜູ້ນີ້? ຊື່ຫຍັງເກາະ? ຄຣີມ. ຊື່ຄຣີມ. ຜູ້ນີ້ເດ? ຊື່ ນ້ອງຫຍັງ? ນ້ອງລົມ. ນ້ອງລົມ. ອໍ ຄືປະມານທີມງານອ້າຍນີ້ພໍລົມໄດ້ຢູ່ບໍ່ນີ້? ນ້ອງຊື່ເດີ. ບໍ່ຜ່ານເນາະ. ຜ່ານຢູ່ບໍ່? ຂ້ອຍນີ້ບໍ່? ຂ້ອຍເຄີຍຜ່ານດ່ານ. ບໍ່ ຖາມແທ້ ຄືນ້ອງໆຮູ້ຈັກລາວຢູ່ບໍ່? ຮູ້ຈັກໃນນາມຫຍັງ? ໃນນາມຫຍັງຮູ້ຈັກລາວ? ເຫັນໃນໃສ? ຕິກຕັອກ. ຕິກຕັອກບໍ່? ເພງອາລາມເບີດາບໍ່? ວ້າຍ ມີຄົນຮູ້ຈັກເສີຍເນາະ. ຂ້ອຍວ່າແລ້ວ. ໂອ້ ຄົນດັງເດນີ້ເນາະ. ບໍ່ຕ້ອງຖາມນະຂ້ອຍເດີ ບັດນີ້ເດີ ຕ້ອງໄດ້. ດຽວອ້າຍຂໍຖາມແດ່ ລະຫວ່າງໃນຕິກຕັອກກັບຕົວຈິງຢູ່ໃນນີ້ ອັນໃດຫຼໍ່ກວ່າກັນ? ຕົວຈິງ. ບໍ່ໜ້າເຊື່ອເນາະ ບໍ່ໜ້າເຊື່ອ. ຊຸມເຈົ້າກະຍ້ອງລາວຫຼາຍໆ ຈັກໜ້ອຍລາວຈົກເງິນມາໃຫ້. ອີ່ຫຼີເດ້ ຄົນແບບນີ້ລາວເປເລີຍເດ້. ຂະໜາດຊື້ລອງຕີນນີ້ຍັງໃຫ້. ສະເພາະລາວຈຶ່ງວ່າພໍແລ້ວ. ສາວມັກ ເຈົ້າຄືໃສ່ໜ້ອຍແທ້ນ້ຳມັນລົດເຈົ້ານະ? ໂອ້ຍ ບໍ່ ຄືໃສ່ໜ້ອຍແທ້? ເຕັມຖັງແຫຼະ. ຝາປິດ. ໂອ້ຍ ຄືດຽວວ່າໃສ່ໜ້ອຍເນາະ. ໄປ ເຂົາເຈົ້າພາໄປ. ເດີນທາງບໍ່ບັດນີ້? ເຈົ້າບໍ່ໄປ? ຮະ? ເຈົ້າບໍ່ໄປບໍ່? ໄປແຫຼະ. ແນ່. ໂອ້ ຜູ້ສາວຂາຍເບຍເນາະ. ເຈົ້າເວົ້າຫຍັງມື້ກີ້ນີ້? ໃສ່ຖົງບໍ່ໄດ້ ຢ້ານມັນແຕກບໍ່? ຢ້ານຖົງແຕກບໍ່? ແມ່ນບໍ່ນ້ອງມັກ? ຈັກຄົນ? ເງິນ ພໍແຮງແລ້ວບັດນີ້ ພໍແຮງແລ້ວ. ຟອງລະ 17 70. ເຮັດເພິ່ນໄລ່ເງິນບໍ່ເປັນ ບັດນີ້ຊິໄດ້ກິນຟຣີແລ້ວບັດນີ້. 17 ນີ້ແຫຼະ ປອງລະ 17 ເຈັດປອງ 70 ພຸ້ນວ່າ. ເອີ ແມ່ນລະ. ໄລ່ຖືກຢູ່ບໍ່? ປອງລະ 10,000 ເດ້. ປອງລະ 17 10,000 10,000 ເນາະ. ອໍ ປອງລະ 10,000 ເຈັດປອງ ຄິດວ່າປອງລະ 17. ເຈັດກ່ອງ 70 80 ອ້າວ ນີ້ ຜູ້ສາວຂາຍຂອງໄລ່ເງິນບໍ່ເປັນບັດນີ້. ໂອ້ຍ ຂ້ອຍງຶດເລີຍເນາະ ຕຸກນ້ອຍກັບຕຸກໃຫຍ່ບັດ ນີ້ 10 ໄດ້ 10 25 85 ກັບ 25 ກໍ 110,000 ອ່ະ 85 110,000 ເອົາບໍ່ນີ້? ຕົວນີ້ໄດ້ ຖົງລະ 15 30 140,000 140,000 ນະ. ແລ້ວນ້ຳອີກເດ້ ເອົາກ່ອນເດ້ ນ້ຳ ທາງຜູ້ສາວພ້ອມ. ນ້ຳ ໄດ້ ອັນນັ້ນສີ່ຕຸກ. ໄລ່ດີໆເດີ ຈັກໜ້ອຍບໍ່ໄດ້ເງິນ. ເຊັດ 140,000 ແລ້ວ ຢູ່ໃນຖົງມີ 140,000 ແລ້ວ. ນີ້ໆ ເອົາອັນນັ້ນໃຫ້ລາວດູເດ້ ນີ້ເຈົ້າເອົານີ້ ເອົາເຄື່ອງກິນຫຼາຍມັນດີກວ່າ. ເອົາ ບໍ່ ມັນ ກິນຫຼາຍບໍ່ເປັນອີກຫວາ? ອັນນີ້ 140,000 ແລ້ວ ອັນນັ້ນ 60 60 60 200,000. ເຊັດບັດນີ້ ຂອງຜູ້ສາວເດ້ ສາວສອງ ຂ້ອຍອີກ ເຈົ້າອີກ ເທົ່າໃດແຫຼະ ສາມບໍ່ 30 ບໍ່? ໄລ່ເງິນບໍ່ເປັນແລ້ວບັດນີ້ ຖ້າແລ້ວບັດນີ້. ຮະ? 45 45 ສາມກ່ອງ 45 200,000 45 ຊະ. ເອີຍ ສະປອນເຊີມາແຕ່ໃສອີກ? ບໍ່ ໂອ້ຍ ອີນີ້ແມ່ຫຼືເອື້ອຍບໍ່? ແມ່ເຈົ້າ 30 40 ເອື້ອຍ ພໍດີ 42. ອໍ 242,000. 242,000. ເພິ່ນໄລ່ບໍ່ເປັນບັດນີ້ ເອີ້ນເອື້ອຍມາໄລ່ຊ່ອຍເນາະ. ອະນາຄົດ ເກືອບຊິໄດ້ກິນຟຣີແລ້ວ. ອະນາຄົດກໍຄ່ອຍນີ້ແຫຼະ. ເຈົ້າຄິດຊິບໍ່ລົດຈັກໜ້ອຍນັ້ນເລີຍບໍ່? ສະໝັກ ບໍ່ເຖາະ ເບິ່ງ ຜົວເດັ່ນໜ້າຜູ້ສາວແລ້ວເນາະ. ທອນໂຕ 200,000 ເປັນໃດຂ່າວ? ທອນ 10,000 ໂຕ 50 ນະ ທອນ 30. ຮະ? ເປັນໃດ ເປັນໃດຜູ້ສາວບັດນີ້? ໂອ້ ມື້ໜ້າກໍຂ້ອຍແຫຼະຊິມາໄລ່ເລກຢູ່ນີ້. ຄືລາວຄືໄລ່ບໍ່ຖືກຈັກເທື່ອ. ນີ້ ລາວໄລ່ບໍ່ໄດ້ ຂ້ອຍເອົາຫຼາຍດອກ. ເຮົາກໍເລີຍໄລ່ຊ່ອຍ. ຜູ້ສາວຊິພາໄປໃສບຸນີ້? ໄປຫຼິ້ນນ້ຳຕົກຕາດ. ອໍ ແມ່ນ ນ້ຳຕົກຕາດເນາະ. ຖ້າຄົນໂດດກໍຕົກຄົນ. ແມ່ນ. ເອົາ ເສັດບັດນີ້ ຍັງອີກບັດນີ້ ພໍດີໄລ່ບໍ່ໝົດ ນ້ຳມັນໃສ່ຟຣີບັດນີ້. ຍັງຄ່ານ້ຳມັນໄດ້ບັດນີ້. ເທົ່າໃດນ້ຳມັນເຈົ້າ? 40 ບໍ່? ນ້ຳມັນ 40. 40,000 ເອົາໃບ 50. ໂອ້ ຄັນຊັ້ນກະ ຄັນວ່າລາວໄລ່ ໄປກັບມາເນາະ ລືມເດ້ຊະ ຈັກຊິໄດ້ໄປຫຼືບໍ່ມື້ນີ້ເນາະ. ຖອນເງິນບໍ່ຖືກຈັກເທື່ອ ໄລ່ເງິນບໍ່ຖືກຈັກເທື່ອບັດນີ້. ຄວາມສຸກແລ້ວເນາະ ຖ່າຍຜູ້ສາວຂ້ອຍນີ້ຕິ. ກະຖືໄປແລ້ວເນາະ. ມື້ໃດຊິໄດ້ໄປເນາະ. ຊິໄປຊຸດນີ້ເລີຍບໍ່? ອັນນີ້ແຫຼະ ຜູ້ລະກ່ອງສອງກ່ອງເນາະ. ກະດຽວວ່າຊິໃສ່ຊຸດວ່າຍນ້ຳໄປ ບໍ່ໃສ່ຕິ? ເດັກນ້ອຍນີ້ແຫຼະ ໄປ ໄປນຳກັນເລີຍເນາະ. ອັນນີ້ ຜູ້ສາວກະກຳລັງຖ້າຊິພາໄປ. ໄປ ຖຽງກັນຢູ່ນີ້ແຫຼະ ຊິບໍ່ໄດ້ໄປຈັກເທື່ອບັດນີ້. ໄປ ຂ້ອຍ ເອົາຂຶ້ນມາ. ເຈົ້າໄປເອງ ໄດ້ບໍ່? ໄດ້ ລັບເອົາກຸຍລາວເມົາໝົດເນາະ. ເອົາຂຶ້ນ. ຈັ່ງໃດເຮົາເມືອເນາະ? ເມືອແລ້ວ ໄປ ເມືອ ເມືອ ບໍ່ໄປນຳເດີ ບໍ່ໄປນຳ ບໍ່ໄປນຳ ເຮົາເມືອກ່ອນ. ຄົນບໍ່ໝານກໍເມືອກ່ອນກໍໄດ້ ເມືອກ່ອນ ບໍ່ໄປນຳແລ້ວ. ໄປ ໄປກ່ອນໂລດ ເຮົາເມືອ. ຕອນນີ້ກະຜູ້ສາວພາໄປອັນຊົມວິວ ແລ້ວກະໄປເບິ່ງອັນນ້ຳຕົກຕາດເນາະ ຕາດສະດີພີ່ນ້ອງ. ຕອນນີ້ກຳລັງເດີນທາງໄປເນາະ ກັບອາກາດຮ້ອນໆແຮງເນາະ ຢູ່ເຮືອນບໍ່ໄດ້ ອາກາດຮ້ອນຫຼາຍ. ເພິ່ນກໍພາໄປເບິ່ງວິວເບິ່ງຕາດບ້ານເພິ່ນເນາະ. ໂຄດສຸດເນາະ ອາກາດມື້ນີ້ຮ້ອນແຮງອີ່ຫຼີເດ້. ເບິ່ງທີມງານເນາະ ເປັນຄູ່ເນາະ ເຮົານະບໍ່ມີຄູ່ເນາະ ມີແຕ່ໝູ່ເນາະ. ໂອ້ ຄັກແທ້ໄດ້ຜູ້ສາວສອງຄົນ ມາປັນກັນແດ່. ທຳມະດາ ທຳມະດາ. ອັນນີ້ຄືຫົນທາງໄປຕາດສະດີເນາະ. ທີມງານນະ ໄດ້ເອົາຜູ້ສາວນັ່ງລົດນຳ ແລ້ວຍັງບໍ່ພໍເນາະ ແຖມຢຽບຂີ້ໄງ່ ຂີ້ໄງ່ໃຫ້ໝູ່ອີກ. ໂອ້ຍ ເຈັບຄັກແຫຼະ. ເຂົ້າມາຮອດພີ້ເນາະ ກະຍັງມີອີກໝູ່ບ້ານເດ້ພີ່ນ້ອງເນາະ. ບໍ່ໜ້າເຊື່ອເລີຍວ່າຍັງມີອີກໝູ່ບ້ານເຂົາເຈົ້າຢູ່ໃນນີ້ເນາະ. ໂອ້ ເລິກອີ່ຫຼີເນາະໝູ່ບ້ານນີ້. ໂອ້ ອັນນີ້ຄົນທາງ. ເຮີ້ຍ ປາດ ນ້ຳໄຫຼຄັກແທ້. ເຂົ້າມາຮອດພີ້ເນາະ ດັນຜູ້ບ່າວຜູ້ສາວກຳລັງຊິເຂົ້າປ່າ ໄປຫານ້ຳຕົກເພິ່ນວ່າເນາະ. ເຈົ້າຊິມາເຮັດຫຍັງ ຂ້ອຍຖາມ? ເອີ ກໍໄປຫານ້ຳຕົກ. ມັນບໍ່ແມ່ນຢູ່ນີ້ພຸ້ນ ນ້ຳຕົກຢູ່ພຸ້ນ. ເອີຍ ຫຼາຍເລື່ອງ. ເປັນຈັ່ງໃດ ຂີ່ລົດເມື່ອຍຢູ່ບໍ່? ເມື່ອຍບໍ່? ເມື່ອຍຢູ່ເນາະ. ລົດຈອດນີ້ບໍ່ ລົດນະ? ມັກໃສນ້ຳຕົກນະ ຄືບໍ່ເຫັນ? ເດ້ ກົກໄມ້ນີ້ນ້ຳຕົກ. ບໍ່ ລົງໄປລຸ່ມພຸ້ນບໍ່? ໂອ້ ສາມສາວພີ່ນ້ອງຊິພາໄປຫຼິ້ນນ້ຳຕົກເພິ່ນວ່າ ນ້ຳຕົກບ້ານເພິ່ນສວຍໆ ແຕ່ປະເດັນຄືສວຍກວ່ານ້ຳຕົກກໍຄືຄົນທີ່ພາໄປເນາະ ແມ່ນບໍ່? ອັນນີ້ຄືຫົນທາງລົງໄປໝ່ອງນ້ຳຕົກເນາະ. ໂອ້ໂຫ ໄປໄດ້ບໍ່ນໍບາດນີ້? ໂອ້ໂຫ ຫົນທາງນີ້ຄືຊັນແຮງເດ້ພີ່ນ້ອງເນາະ. ໂອ້ໂຫ ວ້າວ Amazing ໂອ້ຍ ຄັກແທ້. ໂອ້ ສຸດຍອດເລີຍ ປາໂຕ. ໂອ້ໂຫເນາະ ໝ່ອງນີ້ເປັນໝ່ອງໜຶ່ງທີ່ໜ້າທ່ຽວເນາະ ຂອງຊົນນະບົດລາວເນາະພີ່ນ້ອງ. ບັນຍາກາດໂຄດດີເນາະ. ມາແຕ່ໃສ? ໂອ້ ບັນຍາກາດເນາະ ນ້ຳໂຄດໃສເລີຍ. ປາໂຕ ພີ່ນ້ອງ ໂອ້ ນ້ຳກໍໃສ ແລ້ວກໍເຢັນດີເນາະ ຢູ່ໃນນີ້ເນາະ ໂຄດໄດ້ເລີຍບັນຍາກາດເນາະ. ປາໂຕ ນ້ອງມັກ ຄືສວຍແທ້ບັນຍາກາດນີ້ ບໍ່? ວ່າເຈົ້ານະຄືງາມແທ້. ຂີ້ຮ້າຍໝ່ອງໃດວະ? ແປັບ ແປັບ ແປັບ. ເບິ່ງ ສຸດຍອດບັນຍາກາດເນາະ ໂຄດດີເລີຍ ເບິ່ງ ໂອ້ ສຸດຍອດເລີຍພີ່ນ້ອງ. ມາຮອດປຸບ ນ້ອງໆເພິ່ນກະຖ່າຍຮູບເນາະວັນນີ້. ຖ່າຍຮູບກໍຢາກໄດ້ກ້ອງໜ້າເນາະ. ຮະ ໂຕນນ້ຳແຫຼະ. ແມ່ນ. ອາກາດດີບໍ່? ເຢັນບໍ່ນ້ຳ? ແມ່ນ ໜາວ. ອາກາດໂຄດໄດ້ເລີຍ ເບິ່ງ ເພິ່ນຊິລົງຫຼິ້ນນ້ຳແລ້ວເດີ. ກໍຊິພາທຸກຄົນນະຍ່າງເຂົ້າມາໃກ້ໆເນາະ ມາເບິ່ງທີ່ໝ່ອງນ້ຳຕົກແຮງໆເນາະ. ນ້ອງມັກ ພໍໄດ້ເອົາເສື້ອແຂນຍາວອອກ ບໍ່ທຳມະດາເດ້ໂຕກັນເນາະ. ຮະ ໂອ້ ເພິ່ນຍັງລ້າງມືລ້າງຕີນກ່ອນ. ໂອ້ຍ ນ້ອງມັກ ເຈົ້າມາປະຈຳບໍ່ແຖວນີ້? ບໍ່ ດົນໆເທື່ອບໍ່? ອໍ ຮະ ເອົ້າ ເອົາມາ ຊິຖ່າຍໃຫ້ ຖ່າຍບໍ່? ເບິ່ງນ້ຳໂຄດເຢັນເລີຍເນາະ ທຸກຄົນວ່າບໍ່? ສວຍກວ່າທຳມະຊາດກະຄົນພາໄປນີ້ແຫຼະ. ເອົາແບບສູງບໍ່? ຫັນມາທາງພີ້ງາມ. ເອົາ ລອງເຮັດຊິ. ຕອນນີ້ນ້ອງໆກະ ພາໄທບ້ານນອກນະ ຂ້າມເລນໄປຝັ່ງພຸ້ນອີກເນາະ ບາດນີ້. ໂອ້ ໄປແຫຼະ. ໂອ້ໂຫ ໝ່ອງນີ້ພີ່ນ້ອງ ໂອ້ ໝ່ອງນີ້ເປັນໝ່ອງທີ່ແບບຕົກແຮງເນາະ ນ້ຳຕົກແຮງອີ່ຫຼີເນາະ ໝ່ອງນີ້ເນາະ. ນີ້ ໂອ້ໂຕ ເບິ່ງໝ່ອງນີ້ເນາະ ເປັນໝ່ອງທີ່ນ້ຳຕົກແຮງທີ່ສຸດເລີຍພີ່ນ້ອງ. ໂອ້ ຄັກແທ້ເນາະ ນ້ຳໂຄດໃສດີເນາະ. ໂອ້ ເບິ່ງນ້ອງໆເພິ່ນກະ ອັນໃດເກາະ ເອີຍ ຊິໃຫ້ອ້າຍຖ່າຍຮູບໃຫ້ອີກແຫຼະ. ຄືຖ່າຍແຕ່ຮູບ ຖ່າຍຫຼາຍແລ້ວ ຖ່າຍອີກບໍ່? ດຽວໆ ໂອ້ ລອງເບິ່ງ ມີເງດຊະເລນະ ເງດເທື່ອແມ່. ບໍ່ເລິກປານໃດເນາະ ຈາລົງໄປອາບນ້ຳເບິ່ງ ສາມເທື່ອ ຈາລົງ ໄດ້ເອົາຂາຕັ້ງ ເອົາ ເອົາ ຢາກໂຕນກໍຕ້ອງໄດ້ໂຕນນ້ຳແລ້ວຈັກໜ່ອຍນີ້. ພໍເນາະ ພໍບໍ່? ໜາວແລ້ວເພິ່ນວ່າ ຕ້ອງໄດ້ກັບແລ້ວບັດນີ້. ໂອ້ໂຫ ເບິ່ງນັ້ນ ງູ ງູຫັ້ນ. ເຈົ້າກໍຢ້ານບໍ່ງູ? ຢ້ານ. ຢ້ານຈັ່ງໃດ? ຢ້ານມັນກັດ. ປະໂຕ ມັນຄືມ່ວນແທ້ວະ ມ່ວນແທ້ເນາະ ໄປຕາດບ້ານເຈົ້າ ແມ່ນບໍ່ສາວມັກ? ມ່ວນອີ່ຫຼີເດ້. ມື້ໜ້າພາໄປອີກເດີ. ໂດຍ. ໄດ້ເນາະ. ເບິ່ງ ພໍ່ເພິ່ນແກ່ເສື້ອແຂນຍາວມາແລ້ວເນາະ ບ່າວສອນຄຳຈົນບໍ່ຈື່ເລີຍແຫຼະ ແມ່ນບໍ່ຄຳ? ແມ່ນ. ນ້ອງເພິ່ນນະຊື່ມັກເນາະ ມັກທຸກຢ່າງເນາະ ແຕ່ບໍ່ມັກທີມງານໄທບ້ານນອກ. ຖ້າຜູ້ບ່າວຊິຄຸຍນີ້ເຮັດຈັ່ງໃດ ບໍ່ມີໂທລະສັບນີ້? ມາລົມຢູ່ເຮືອນ ມາລົມຢູ່ເຮືອນເລີຍເນາະ. ໂອ້ ເອົາງ່າຍໆເລີຍ ມາລົມຢູ່ເຮືອນ. ຄືຜູ້ບ່າວຈະມາລົມຢູ່ເຮືອນນີ້ ມາລົມໄດ້ບໍ່? ເວລາກາງຄືນກໍມາໄດ້ບໍ່? ເຄີຍມີຜູ້ບ່າວມາລົມຢູ່ບໍ່ກາງຄືນຢູ່ໃນນີ້? ລົມຢູ່ນີ້. ລົມຢູ່ນອກພີ້ບໍ່? ແມ່ນ. ອໍ ຖ້າແບບຂີ່ລົດມາລົມກາງຄືນກະມາໄດ້ເນາະ. ໂອ້ ໂອເຄເດ້ ເພິ່ນວ່າ ນີ້ມາລົມຢູ່ນອກນີ້ແຫຼະ. ບໍ່ ຄືຜູ້ບ່າວຢາກມາລົມນີ້ ໄປລົມຈັກມື້ຈັກເດືອນຈັ່ງຊິໄດ້ເປັນແຟນນະ? ບໍ່ ບໍ່ມີຜູ້ບ່າວມາລົມ. ເອົ້າ ຖ້າສົມມຸດຄັນມີຜູ້ບ່າວມາລົມນີ້ ປະມານຈັກມື້ຈັ່ງຊິໄດ້ເປັນແຟນ? ຈັກແລ້ວ ບໍ່ໄດ້ລົມຜູ້ບ່າວ. ລອງລົມ ຕ້ອງລົມເບິ່ງກ່ອນບໍ່? ອໍ ມາເດີພີ່ນ້ອງ ລາວກະຢູ່ຮ້ານຄືເກົ່ານີ້ແຫຼະເນາະ ກາງຄືນກະມາລົມມາຄຸຍໄດ້ ເພິ່ນວ່າອອກມາລົມຢູ່ນອກນີ້ແຫຼະ. ເອົ້າ ຖ້າສົມມຸດມາກາງຄືນ ເຈົ້າປິດປະຕູນີ້ຕ້ອງເຄາະປະຕູບໍ່? ໂດຍ. ຫຼືວ່າເອີ້ນເອົາບໍ່? ເອີ້ນເອົາ. ອໍ ເອີ້ນເອົາ ເຜີໆເຈົ້າຫຼັບເສັດ ເສຍເວລາແລ້ວບາດນີ້ເນາະ ຜູ້ບ່າວໄປກໍໄດ້. ຕ້ອງມາແຕ່ເວັນບໍ່? ຕ້ອງມາແຕ່ຫົວແລງບໍ່? ໂດຍ. ປະມານ ປະມານຈັກໂມງ? 7 ໂມງແຫຼະ. ປະມານ 7 ໂມງເນາະ. ໂອເຄເນາະ ແລ້ວກະເພິ່ນມີເບຍຂາຍທຸກຢ່າງເນາະ ຜູ້ໃດຢາກມາຊື້ ຫຼືວ່າຢາກມາກິນກະມາໄດ້ເນາະ. ຊື້ແລ້ວເພິ່ນກະຊິນັ່ງກິນນຳເລີຍເພິ່ນວ່າ ພ້ອມເມົາເນາະ. ໂດຍ. ໂອ້ ໂອເຄ ຂອບໃຈນ້ອງມັກຫຼາຍໆເດີ ທີ່ພາໄປທ່ຽວ ມ່ວນຫຼາຍເນາະ ບັນຍາກາດເນາະ ແລະກະທີ່ງາມທີ່ສຸດກໍຄືຄົນທີ່ພາໄປແຫຼະ. ມື້ໜ້າຊິມາອຸດໜູນໃໝ່ເດີ. ບາຍບາຍແນ່ຄົນສວຍ. ໄປແລ້ວຄັບ.